າຍຸຫຼາຍຂຶ້ນ ແຕ່ກັບມີໝູ່ໜ້ອຍລົງ. ເປັນຫຍັງຄືເປັນແບບນັ້ນ? ເວລາທີ່ເຮົາເຕີບໂຕຂຶ້ນ, ຮຽນຮູ້ໂລກຫຼາຍຂຶ້ນ, ຜ່ານທັງຄວາມສຸກ ແລະ ຄວາມທຸກ, ທັດສະນະຄະຕິຈຶ່ງຄ່ອຍໆປ່ຽນໄປ. ຫຼາຍຄົນກໍກາຍເປັນຄົນທີ່ເກັ່ງຂຶ້ນ ເມື່ອທັດສະນະຄະຕິທີ່ມີຕໍ່ໂລກປ່ຽນໄປ. ບໍ່ແປກທີ່ຫຼາຍໆຄົນຄ່ອຍໆຫາຍໄປຈາກຊີວິດເຮົາ, ເພາະວ່າໂລກກຳລັງຈູນຄົນທີ່ຄິດຄືກັນເຂົ້າຫາກັນ. ໜ້ອຍນັກຄົນຈະມີທັດສະນະຄະຕິໄປໃນທາງບວກ. ເມື່ອເຈົ້າເລີ່ມຄິດບວກ, ເຈົ້າກໍເລີ່ມເອົາໂຕອອກຫ່າງຈາກຄົນຄິດລົບ. ເມື່ອທັດສະນະຄະຕິບໍ່ຕົງກັນ, ພວກເຂົາກໍຈະຄ່ອຍໆຫາຍໄປຈາກຊີວິດເຈົ້າ. ບໍ່ວ່າໃຜຈະຫາຍໄປຈາກຊີວິດ, ບໍ່ແມ່ນເຫດຜົນທີ່ເຮົາຈະບໍ່ພັດທະນາໂຕເຮົາເອງ. ພວກເຮົາທຸກຄົນເຖົ້າໄປແຕ່ກາຍ, ແຕ່ໃຈຄົນເຮົາມັນເຕີບໂຕໄປໄດ້ເລື້ອຍໆ. ເປັນຄົນຊົ່ວມັນເຮັດງ່າຍ, ບໍ່ຕ້ອງໃຊ້ຄວາມພະຍາຍາມ, ແຕ່ການເປັນຄົນດີມັນຕ້ອງມີກຳລັງໃຈທີ່ສູງສົ່ງ. ກຳລັງໃຈນີ້ນະ, ຖ້າບໍ່ມີໃຜໃຫ້, ກໍຕ້ອງໃຫ້ໂຕເອງ. ຝຶກຢູ່ຄົນດຽວໃຫ້